ສະບາຍດີເພື່ອນໆທຸກຄົນເນາະ, ໃນຄລິບນີ້ແອດຈະມາສອນວິທີຕັ້ງແຕ່ການສະໝັກເນາະ ຈົນເຖິງຂັ້ນຊື້ຂາຍເນາະ, ກໍຄືແອັບອອມຄຳເນາະ, ອອມຄຳໂຕນີ້ເນາະ, Easy Gold ໂຕນີ້ເນາະ. ເຊິ່ງເພື່ອນໆຫຼາຍຄົນກໍຈະບໍ່ເຂົ້າໃຈເນາະ, ເຊິ່ງແອດໄດ້ເຮັດຄລິບໜຶ່ງເນາະ, ເຮັດໄປແລ້ວເນາະ, ແຕ່ວ່າເປັນການຊື້ຂາຍ ການຂາຍຊື່ໆເນາະ, ແລ້ວກໍການເບິ່ງລາຍລະອຽດ. ແຕ່ວ່າແອດຍັງບໍ່ໄດ້ເຮັດວິທີການສະໝັກເນາະ, ເຊິ່ງມາເບິ່ງວິທີການສະໝັກກັນເລີຍເນາະ. ກ່ອນອື່ນເນາະ ເພື່ອນໆເນາະ, ສຳລັບໃຜທີ່ຢາກອອມຄຳເນາະ, ຄຳນີ້ຈະເປັນຄຳພູວົງເນາະ. ການອອມຄຳເນາະ ມັນຈະເປັນການອອມແບບແທ່ງເນາະ, ບໍ່ແມ່ນຄຳຮູບປະພັນເນາະ, ຈະເປັນລາຄາປົກກະຕິຂອງຄຳແທ່ງເລີຍເນາະ. ໃຫ້ເພື່ອນໆເນາະ ກ່ອນອື່ນເຂົ້າໄປໂຫຼດແອັບໂຕນີ້ກ່ອນເນາະ, Easy Gold ເນາະ, ເຂົ້າໄປທີ່ Play Store ເນາະ, ກໍພິມຄຳວ່າ Easy Gold ເນາະ, Easy ເນາະ, ພິມໂຕນີ້ຂຶ້ນມາເນາະ, Easy Gold ໂຕນີ້ເນາະ. ແລ້ວນີ້ເນາະ ທຳການໂຫຼດແອັບໂຕນີ້ເນາະ, ໜ້າຕາມັນຈະເປັນແບບນີ້. ເພື່ອນໆທຳການໂຫຼດເນາະ, ເຊິ່ງໂຕນີ້ແອັບບໍ່ໄດ້ອັບເດດເທື່ອເນາະ. ແລ້ວກໍທຳການດາວໂຫຼດມັນອອກມາເນາະ, ດາວໂຫຼດມາ ແລ້ວກໍທຳການເນາະ, ແລ້ວກໍຈະໄດ້ໜ້າຕາມາປະມານນີ້ເນາະ, ໜ້າຕາມາປະມານນີ້ ໂຕນີ້ເນາະ, ໂຕນີ້ເລີຍເນາະ. ເພື່ອນໆຄລິກເຂົ້າໄປເລີຍ, ຄລິກເຂົ້າໄປເປີດເລີຍເນາະ. ໜ້າແລກຂອງມັນກໍຈະເປັນປະມານນີ້ເນາະ, ເຊິ່ງເພື່ອນໆຄົນໃດເນາະ, ອັນນີ້ແອດຈະເປັນການສາທິດເນາະ ຫຼືວ່າການສະໝັກເຂົ້າແຕ່ຕອນແລກ. ທີນີ້ເນາະ ເຮົາຈະມາລົງທະບຽນກັນເລີຍເນາະ, ກໍຄືໃຫ້ເພື່ອນໆຄລິກໃສ່ໂຕນີ້ເລີຍເນາະ, ໂຕລົງທະບຽນ, ຄຳວ່າລົງທະບຽນນີ້ເນາະ. ເຂົ້າສູ່ລະບົບ, ທ່ານຍັງບໍ່ມີບັນຊີ ຫຼື ລົງທະບຽນ, ໃຫ້ເພື່ອນໆລົງທະບຽນໄປເລີຍເນາະ. ສຳລັບໃຜທີ່ວ່າເປັນລູກຄ້າໃໝ່ເນາະ, ຄລິກເຂົ້າໄປເລີຍ. ແລ້ວມັນກໍຈະມີສັນຍາເນາະ ຢູ່ຕາມນີ້ເນາະ, ເຊິ່ງເພື່ອນໆ ຫຼືວ່າອ້າຍໆພີ່ໆ ໃຜຢາກອ່ານກໍອ່ານເລີຍເນາະ, ແຕ່ແອດບອກວ່າໃຫ້ມາຄລິກໂຕນີ້ເລີຍເນາະ. ຂ້ອຍຍອມຮັບຂໍ້ກຳນົດອະທິບາຍໂຕລຸ່ມນີ້ເລີຍເນາະ, ນີ້ ລຸ່ມນີ້ເລີຍເນາະ. ຄລິກເຂົ້າໄປປຶບ ແລ້ວກໍຄລິກຕໍ່ໄປເນາະ. ລະໃຫ້ເພື່ອນໆເນາະ, ແລ້ວໃຫ້ເພື່ອນໆປ້ອນເບີໂທທີ່ເພື່ອນໆເນາະ ທີ່ຕ້ອງການສະໝັກ, ກໍຄືເປັນເບີທີ່ຂໍແນະນຳເນາະ ໃຫ້ເປັນເບີທີ່ເຮົາໃຊ້ປະຈຳເນາະ, ເປັນເບີທີ່ວ່າເຮົາເປີດບັນຊີທະນາຄານບໍ ຈັ່ງຊີ້ກໍໄດ້ເນາະ. ເພື່ອຫຍັງ? ເພື່ອເຮົາເປັນການເນາະ ວ່າບໍ່ຖິ້ມເບີນັ້ນເນາະ, ເພາະວ່າເປັນເບີນັ້ນເປັນເບີຢືນຢັນເນາະ, ກໍຄືກ່ຽວກັບການເງິນການຄຳເຮົານີ້ເນາະ, ເປັນເບີທີ່ເຮົາໃຊ້ປະຈຳເນາະ, ແນະນຳແບບນັ້ນ. ແລ້ວແອດຈະໄປໃສ່ໄວ້ 20 ໂຕນີ້ເນາະ, ແອດຈະໃສ່ເປັນເບີນີ້ເນາະ, ຂຽນເບີເພື່ອນໆໄປເລີຍເນາະ, ແລ້ວກໍຄລິກເຂົ້າມາໄປຕໍ່ເນາະ. ແລ້ວມັນຈະສົ່ງລະຫັດ OTP ມາເນາະ, ລະຫັດ OTP ມາເນາະ, ມັນຈະເປັນລະຫັດແບບນີ້ເນາະ ອອກມາເນາະ, ຢືນຢັນ. ໃຫ້ເພື່ອນໆເອົາໂຕລະຫັດໂຕນີ້ໄປໃສ່ເລີຍເນາະ. ໂອເຄ, ເມື່ອມາໜ້ານີ້ເນາະ ໃຫ້ເພື່ອນໆເນາະ ໃສ່ຊື່ແທ້ ນາມສະກຸນແທ້ ທີ່ວ່າມັນຢູ່ໃນບັດປະຈຳໂຕ ຄືສຳມະໂນຄົວຂອງເຮົາ ໃຫ້ມັນຖືກຕ້ອງນະ, ໃສ່ໄປເລີຍເນາະ, ພິມໃຫ້ຖືກເນາະ, ລະເບິ່ງຄືນ. ແອດຂໍອະນຸຍາດໃສ່ກ່ອນ. ຖ້າເພື່ອນເນາະ ມີອີເມວກໍໃສ່ອີເມວເນາະ, ບໍ່ມີກໍບໍ່ຈຳເປັນຕ້ອງໃສ່ກໍໄດ້ເນາະ. ແລ້ວກໍສ້າງລະຫັດຜ່ານເນາະ, ລະຫັດຜ່ານນີ້ໃສ່ເປັນຕົວເລກກໍໄດ້ເລີຍເນາະ, ຕົວເລກຫຍັງກໍໄດ້ເນາະ ທີ່ວ່າມັນຊັບຊ້ອນແດ່ເນາະ. ແອດກໍຈະໃສ່ປະມານນີ້ເນາະ. ປະມານນີ້ ຄືແລ້ວກໍໃຫ້ກົດຕໍ່ໄປ. ມັນຈະເດ້ງຂຶ້ນມາໃຫ້ເປີດບັນຊີ ໃຫ້ເຮົາທຳການປິດເລີຍເນາະ, ແລ້ວກໍໄປທີ່ໜ້າຫຼັກຕົງນີ້ເນາະ. ໃຫ້ເພື່ອນໆກັບມາໜ້າຫຼັກເນາະ, ກໍຄືກັບມາໜ້າຫຼັກແລ້ວເນາະ. ເມື່ອກີ້ນີ້ຄລິກເຂົ້າຕົວນີ້ເນາະ, ເມື່ອກີ້ນີ້ກັບມາໜ້າຫຼັກເນາະ. ໃຫ້ເພື່ອນໃສ່ລະຫັດເນາະ, ໃສ່ເບີ ແລ້ວກໍໃສ່ລະຫັດໂຕທີ່ເພື່ອນໆເນາະ ຕົວທີ່ເພື່ອນໆຕັ້ງເຂົ້າອັນແຕ່ແລກຫັ້ນເນາະ ກໍຄືລະຫັດຜ່ານຫັ້ນເນາະ. ແອດໄດ້ໃສ່ເປັນລະຫັດຜ່ານເຂົ້າໄປ ແລ້ວກໍຄລິກເຂົ້າໄປສູ່ລະບົບເນາະ. ແລ້ວບັດນີ້ມັນຈະເດ້ງຂຶ້ນມາໜ້ານີ້ເນາະ. ມັນຈະໃຫ້ເຮົາສ້າງລະຫັດປິນເນາະຂຶ້ນມາ ກໍຄືເພື່ອນໆທີ່ໃສ່ຕົວເດີມ ຕົວທີ່ເພື່ອນໆຕັ້ງລະຫັດຜ່ານນັ້ນກໍໄດ້ເນາະ ຫົກໂຕນັ້ນເນາະ ສີ່ຫ້າໂຕ ຫົກໂຕ ຫຼື ເຈັດໂຕ ກໍແລ້ວແຕ່ຂອງເພື່ອນໆເນາະ ອັນນັ້ນເປັນລະຫັດຜ່ານເນາະ. ແຕ່ວ່າລະຫັດປິນນີ້ມັນຈະໄດ້ແຕ່ຫົກໂຕນະ ແຕ່ແອດຈະໃສ່ເປັນລະຫັດຜ່ານເນາະ ເພາະວ່າມັນຈະມີຫົກໂຕ ແອດຈະໃສ່ຊ້ຳກັນເນາະ. ຈະສ້າງຂຶ້ນມາເນາະ ເພື່ອບໍ່ໃຫ້ກັນລືມເນາະ. ບັດນີ້ທີນີ້ເຮົາໃສ່ລະຫັດປິນໄປແລ້ວກໍທຳການຢືນຢັນໄປເລີຍເນາະ ແລ້ວກໍຂໍໃຫ້ໃສ່ອີກຄັ້ງເນາະ ແລ້ວກໍຢືນຢັນໄປເນາະ. ນີ້ແຫຼະເນາະ ມັນກໍຈະຕັ້ງຄ່າປິນສຳເລັດຂຶ້ນມາແບບນີ້ ເພື່ອນໆຕົກລົງປຶບ ນີ້ ມັນກໍຈະທຳການເຂົ້າມາຕົວນີ້ເລີຍເນາະ. ລົງທະບຽນ KYC ນີ້ກໍຄືເປັນເບີເນາະ ກໍຄືຄລິກນີ້ເນາະ. ເປັນຫຍັງ ການຂາຍຄຳເນາະ ລົງທະບຽນນີ້ກໍຄືຈະເປັນບັດປະຈຳໂຕເຮົາເນາະ ເພື່ອການຂາຍຄຳເນາະ ມັນຈະໃຫ້ສອດຄ່ອງກັບອັນຂໍ້ມູນທີ່ເຮົາລົງເນາະ. ຈະເອົາເປັນບັດປະຈຳໂຕ ໜັງສືຜ່ານແດນ ໃບຂັບຂີ່ກໍໄດ້ເນາະ ທີ່ເພື່ອນໆຈັບໃສ່ເລີຍ. ເລກບັດປະຈຳໂຕ ວັນທີໝົດອາຍຸເນາະ ມັນຈະບອກຢູ່ນີ້ ໃຫ້ເພື່ອນໆລົງທະບຽນເນາະ. ລົງທະບຽນກ່ອນເນາະ ຈຶ່ງສາມາດຂາຍຄຳໄດ້ເນາະ. ເວລາຍາມຈຳເປັນຢາກຂາຍເນາະ ຢາກຊື້ຢາກຂາຍ. ອັນນີ້ແອດຈະມາເບິ່ງວິທີເນາະ ກໍຄືແອດຈະເອົາບັດປະຈຳໂຕເນາະ ແອດຈະຂໍເປັນບັດປະຈຳໂຕ. ຄລິບນີ້ຈະຍາວໜ້ອຍເນາະ ກໍແບບ ແຕ່ວ່າແອດຢາກສອນແບບລະອຽດໃຫ້ເພື່ອນໆເບິ່ງເນາະ. ອັນນີ້ມາໃສ່ເລກບັດປະຈຳໂຕຂອງເຮົາເລີຍເນາະ ເພື່ອນໆໃສ່ເລກບັດປະຈຳໂຕໄປເນາະ ກໍຄືແຖບແດງໆເນາະ ເລກທີ່ຂອງບັດປະຈຳໂຕເນາະ ຄລິກເຂົ້າໄປເນາະ. ແລ້ວກໍວັນໝົດອາຍຸຂອງບັດປະຈຳໂຕ ຄລິກເຂົ້າໄປເລີຍ ເປັນວັນທີເດືອນປີໃດກໍຄລິກເຂົ້າໄປເນາະ. ເຊິ່ງບັດປະຈຳໂຕແອດນີ້ໝົດອາຍຸແລ້ວເນາະ ເຊິ່ງໄປຕໍ່ບໍ່ໄດ້ເນາະ ຢູ່ບ້ານເຮົາຍັງໄປຕໍ່ບໍ່ໄດ້ເນາະ. ແຕ່ແອດຈະລອງຄລິກເຂົ້າໄປເບິ່ງມັນຈະໄດ້ບໍ່. ແລ້ວກໍໃຫ້ເພື່ອນມາຄລິກໃສ່ຕົວກ້ອມຮູບນີ້ເລີຍເນາະ ເພື່ອທຳການຖ່າຍຮູບ ຫຼືວ່າໃຫ້ເພື່ອນໆໄປຖ່າຍຮູບກ້ອງມາເລີຍເນາະ. ທຳການຖ່າຍຮູບເລີຍ ຄລິກເຂົ້າມາໃສ່ແອັບ ເພື່ອນໆຄລິກຢູ່ປະມານນີ້ເນາະ. ກໍຄືຕາມນີ້ເນາະ ແລ້ວກໍຕົກລົງໄປ ເພື່ອນຕົກລົງໄປເລີຍເນາະ. ແລ້ວກໍຄລິກຕໍ່ໄປເນາະ ແລ້ວເລືອກທະນາຄານທີ່ເພື່ອນໆຕ້ອງການຈະໂອນເຂົ້າຄືນເນາະ. ແອດຈະເລືອກເປັນການຄ້າເນາະ ຫຼືທະນາຄານໃດກໍແລ້ວແຕ່ທີ່ເພື່ອນໆຢາກໃຫ້ເຂົາ ເວລາເຮົາຊື້ຂາຍກັນແລ້ວໃຫ້ໂອນເງິນຄືນເນາະ ເພາະວ່າການຊຳລະ ປ້ອນເລກບັນຊີເນາະ ບັນຊີທະນາຄານຂອງ ປ້ອນເລກບັນຊີໄປເລີຍເນາະ. ປ້ອນຊື່ບັນຊີທະນາຄານ ແລ້ວກໍໃສ່ຊື່ຕາມບັນຊີທີ່ເຮົາໃສ່ໄປໃຫ້ມັນຖືກຕ້ອງເນາະ. ທັງຊື່ທັງນາມສະກຸນໃຫ້ມັນຖືກເນາະ. ແລ້ວກໍມັນໃຫ້ເຮັດຮູບບັນຊີທະນາຄານເນາະ ກໍຄືໃຫ້ຈັບປຶ້ມທະນາຄານຂອງເຮົາເນາະ. ເຊິ່ງແອດກໍ ສຳລັບໃຜບໍ່ມີປຶ້ມເນາະ ໃຫ້ໄປແຄປເອົາ ຫຼືວ່າໄປບັນທຶກເອົາຢູ່ບັນຊີທະນາຄານຂອງເຮົາເນາະ ໄປບັນທຶກເອົາຕົວນັ້ນເນາະ. ຄລິກເຂົ້າໄປທະນາຄານເນາະ ແອດກໍບໍ່ມີປຶ້ມຄືກັນເນາະ ເຊິ່ງຈະເປັນບັນຊີເງິນບາດຂອງແອດເນາະ ແຕ່ວ່າເງິນກີບມັນຈະຢູ່ໃນແອັບ. ຄລິກເຂົ້າໄປນີ້ເນາະ ແລ້ວເພື່ອນໆມາຄລິກເບິ່ງຕົວນີ້ເນາະ ນີ້ ປຶ້ມບັນຊີເງິນຝາກຕົວນີ້ເນາະ ນີ້ຕົວເປັນປຶ້ມນີ້ເລີຍ ຂອງແອດມັນຈະຢູ່ປະມານນີ້ເນາະ ຕົວນີ້ເນາະ. ໃຫ້ເພື່ອນມາເບິ່ງຕົວນີ້ ຄລິກເຂົ້າໄປເລີຍເນາະ. ກໍປຶ້ມບັນຊີເນາະ ປຶບ ໃຫ້ເພື່ອນມາແຄປເອົານີ້ກໍໄດ້ເນາະ. ລໍຖ້າແປັບໜຶ່ງ ນີ້ເນາະ ນີ້ ຄລິກເຂົ້າມາຈົນສຸດເລີຍ ນີ້ ເອົາໜ້ານີ້ເນາະ ເອົາໜ້ານີ້ເນາະ ໃຫ້ເພື່ອນໆເອົາໜ້ານີ້ເດີ ທຳການແຄັບເນາະ ປຶບ ແອດກໍທຳການແຄັບຮຽບຮ້ອຍເນາະ ຄລິກອອກເລີຍ ແອດກໍຈະເພີ່ມເຂົ້າໄປເນາະ ທັງຮູບພາບ ປຶບ ຕົວນີ້ເລີຍເນາະ ແລ້ວກໍເພີ່ມເຂົ້າໄປເລີຍເນາະ ແລ້ວກໍຄລິກຕໍ່ໄປເລີຍເນາະ ກໍຖືວ່າສຳເລັດເນາະ ການສະໝັກ ແລ້ວມັນກໍຈະມີເນາະ ບັນຊີ ເຮົາກໍລໍຖ້າຝ່າຍອັນທາງແອັບເນາະ ເຂົາກວດສອບເນາະ ມັນຈະມີຢູ່ນີ້ເລີຍເນາະ ປຶບໆໆ ນີ້ຂໍ້ມູນຂອງເຮົາທັງໝົດເນາະ ມັນຈະມີຢູ່ນີ້ເລີຍ ກໍຄືກັບຄືນເນາະ ກໍຄືໃຫ້ເຂົາອະນຸມັດກ່ອນເນາະ ເຊິ່ງແອດຈະລໍໃຫ້ອະນຸມັດລະ ຈຶ່ງມາອັດຄລິບເພີ່ມຂຶ້ນມາໃຫ້ເບິ່ງອີກເທື່ອໜຶ່ງເນາະ ຈຶ່ງມາຕໍ່ໃສ່ກັນໃຫ້ເບິ່ງເນາະ. ຫຼັງຈາກທີ່ທາງແອັບ ຫຼືວ່າທາງຄົນດູແລລະບົບເນາະ ທ່ານຄຳນີ້ເນາະ ເພິ່ນອະນຸມັດແລ້ວເນາະ ເຮົາກໍຈະສາມາດຊື້ຂາຍໄດ້ເລີຍເນາະ ນີ້ເລີຍ ມັນຈະເປັນແບບນີ້ເລີຍ ເຂົ້າໄດ້ເລີຍເນາະ ການຖອນຄຳຫຍັງເຂົ້າເລີຍ ມັນກໍຈະບໍ່ສອບຖາມຫຍັງເລີຍເນາະ. ໃຫ້ເພື່ອນໆເນາະ ຄລິກເຂົ້າມາຕົວນີ້ເນາະ ມາເບິ່ງຕົວນີ້ເນາະ ໂປຣໄຟລ໌ຕົວນີ້ເນາະ ໂປຣໄຟລ໌ທາງດ້ານລຸ່ມນີ້ເນາະ ຄລິກເຂົ້າໄປເລີຍເນາະ ມັນຈະມີຕົວນີ້ມາເນາະ ຂໍ້ມູນເນາະ ຂໍ້ມູນສ່ວນຕົວຂອງເຮົາຂຶ້ນມາເນາະ ປຶບ ຄລິກເຂົ້າໄປເລີຍເນາະ ມັນຈະເປັນຈັ່ງຊີ້ເລີຍເນາະ ຊື່ ເບີ ບ້ານ ເມືອງ ແຂວງ ໃຫ້ເພື່ອນໆຂຽນໃສ່ກໍໄດ້ເນາະ ບໍ່ຂຽນໃສ່ກໍໄດ້ເນາະ ຫຼືວ່າປ່ຽນຮູບພາບ ໃຫ້ເພື່ອນໆກໍປ່ຽນເອົາເລີຍເນາະ ມັນຈະມີໃນສ່ວນຂອງຮູບພາບເນາະ ຢາກປ່ຽນກໍປ່ຽນໄດ້ເນາະ ແລ້ວກໍມາແກ້ໄຂຂໍ້ມູນຕົວນີ້ເນາະ ທີ່ເພື່ອນໆຢາກໃສ່ຊື່ ນາມສະກຸນ ວັນເດືອນປີເກີດ ອີເມວ ເມືອງ ທີ່ຢູ່ ແຂວງ ອີ່ຫຍັງກໍໄດ້ເນາະ ແຕ່ວ່າແອດບໍ່ໃສ່ເນາະ ກໍຄືໃສ່ຕາມນີ້ເນາະ. ແລ້ວໃຫ້ເພື່ອນໆມາເບິ່ງຕົວນີ້ ຕົວນີ້ເລີຍເນາະ ຂໍ້ມູນບັນຊີເນາະ ຄລິກເຂົ້າໄປ ມັນຈະມີເນາະ ຊື່ທະນາຄານທີ່ເຮົາຕັ້ງໄວ້ເນາະ ແລ້ວກໍເລກບັນຊີ ແລ້ວກໍຊື່ບັນຊີ ແລ້ວກໍຮູບພາບບັນຊີທີ່ເຮົາອັບໂຫຼດໄປຫັ້ນເນາະ ແລ້ວເພິ່ນອະນຸມັດແລ້ວເນາະ. ເມື່ອເພື່ອນໆເນາະ ຢາກປ່ຽນທະນາຄານ ສົມມຸດວ່າເພື່ອນໆຢາກປ່ຽນທະນາຄານ ກໍຄລິກເຂົ້າໄປທີ່ແກ້ໄຂຂໍ້ມູນເນາະ ຕົວເທິງນີ້ ແກ້ໄຂຂໍ້ມູນເນາະ ຄລິກເຂົ້າໄປແກ້ໄຂຂໍ້ມູນກໍຄືເກົ່າເນາະ ໄປແຄັບເນາະ ໄປເອົາອັນຊື່ຮູບບັນຊີເນາະ ຫຼືວ່າຖ່າຍປຶ້ມບັນຊີມາອັບໂຫຼດ ແລ້ວກໍມາປ່ຽນຂໍ້ມູນ ມາປ່ຽນຊື່ໄດ້ເລີຍເນາະ ແລ້ວກໍມາເລືອກທະນາຄານທີ່ເພື່ອນໆຈະປ່ຽນໃສ່ເນາະ ເປັນ LDB ADB ເນາະ ST Bank ກໍໄດ້ເນາະ ໂອເຄເນາະ ກໍສະຫຼຸບວ່າກໍສຳເລັດເນາະ ການໃສ່ຂໍ້ມູນກໍຄືວ່າຜ່ານເນາະ. ໃຫ້ເພື່ອນມາເບິ່ງຕົວນີ້ເລີຍ ໃຫ້ເພື່ອນມາເບິ່ງຕົວນີ້ເນາະ ມາເບິ່ງຕົວນີ້ເນາະ ເພື່ອນໆຈະຊື້ເປັນເງິນກີບ ຫຼືວ່າຊື້ເປັນນ້ຳໜັກຄຳເນາະ ມັນຈະຕ່າງກັນຈັ່ງໃດເນາະ. ທີນີ້ເນາະ ຖ້າເພື່ອນໆມາຊື້ມາເປັນເນາະ ເປັນເງິນເນາະ ສາມາດເລືອກຈຳນວນເງິນໄດ້ເລີຍເນາະ ຄລິກເຂົ້າໄປຕົວນີ້ເລີຍ ເລືອກຈຳນວນເງິນເລີຍເນາະ ເລີ່ມຕົ້ນກໍຊິຢູ່ປະມານ 100,000 ກີບເນາະ ນີ້ 100,000 500,000 ລ້ານໜຶ່ງ 2 ລ້ານ 10 ລ້ານ ຫຼື 20 ລ້ານ ຊິໃສ່ເທົ່າໃດກໍໄດ້ເນາະ ໃຫ້ເພື່ອນໃສ່ ເອົາ ສົມມຸດ 100,000 ຫຼືວ່າ 150,000 ກີບ ມັນກໍຈະຕີເປັນນີ້ເນາະ ເປັນຄຳໃຫ້ເຮົາເລີຍ ຕີເປັນມາເປັນຈຳນວນຄຳນີ້ເນາະ ຕົວນີ້ເລີຍເນາະ ນີ້ເປັນກະລາມເປັນຫຍັງໃຫ້ເຮົາເລີຍເນາະ ຫຼືວ່າໃຫ້ເພື່ອນໆເນາະ ມາຄລິກມາເປັນນ້ຳໜັກຄຳນະ ປາກຳຂວາມືຕົວນີ້ ອັນນີ້ເງິນກີບເນາະ ເປັນເງິນ ນີ້ເປັນນ້ຳໜັກເນາະ ຄລິກເລືອກເຂົ້າໄປ ນີ້ມັນກໍຈະມີເລື່ອນລົງມາສຸດເນາະ ໜຶ່ງຫຸນ ສອງຫຸນ ສາມຫຸນ ຫ້າຫຸນ ໜຶ່ງສະຫຼຶງ ໜຶ່ງຫຸນຖືກຢູ່ໃດປຶບ ມັນຈະຕີເປັນເງິນມາໃຫ້ເຮົາເນາະ ຢູ່ລຸ່ມເນີ້ຍ 884,000 ໂອເຄເນາະ ກໍຄືໄດ້ 0.3750 ກຣາມເນາະ ແບບລະອຽດ ແລ້ວທຸກໆເນາະ ນີ້ມັນຈະເປັນການປ່ຽນແປງຂອງລາຄາຄຳເນາະ ທຸກໆ 30 ວິບໍ່ຫຍັງມັນຈະມາເນາະ ອັນນີ້ເປັນລາຄາຊື້ເນາະ ໃຫ້ເພື່ອນໆສັງເກດໄວ້ ອັນເປັນລາຄາຂາຍ ລາຄາຂາຍກໍຄືລາຄາທີ່ເຮົາໄປຊື້ນຳຮ້ານເພິ່ນຫັ້ນລະເນາະ ແຕ່ວ່າລາຄາຊື້ນີ້ກໍຄືເພິ່ນຊື້ຄືນເນາະ ຫຼຸບທຶນບໍ່ຫຼຸບທຶນເທົ່າໃດ ເພື່ອນໆກໍເບິ່ງເອົາເນາະ. ອັນນີ້ຈະເປັນນ້ຳໜັກຄຳ ທອງຄຳແທ່ງເນາະ ລາຄາທອງຄຳແທ່ງນະ. ທີນີ້ແອດຈະລອງ ຈະລອງ ຈະຊື້ຈະຂາຍໃຫ້ເພື່ອນໆເບິ່ງເນາະ. ແອດຈະຊື້ຢູ່ປະມານ 100,000 ບໍ່ເປັນຫຍັງເນາະ. ແລ້ວມັນຈະມີຄ່າທຳນຽມການເປີດເນາະ 150,000 50,000 ລວມເປັນ 150,000 ເນາະ. ເຖິງເພື່ອນໆຈະຊື້ຈັ່ງໃດກໍຄ່າທຳນຽມນັ້ນລະຢູ່ 50,000 ເນາະ. ແອດຈະທຳການເປີດຢູ່ 150,000 ເນາະ. ຄລິກຕໍ່ໄປເນາະ ແລ້ວໃຫ້ເພື່ອນໆເລືອກທະນາຄານເນາະ ທີ່ຕ້ອງການຈະຜູກຊຳລະເນາະ. ເປັນຫຍັງຕ້ອງເຮັດຈັ່ງຊີ້ເນາະ? ເວລາເພື່ອນໆຂາຍຄຳ ມັນກໍຈະສົ່ງເງິນຄືນໃຫ້ບັນຊີທະນາຄານຂອງເພື່ອນໆເນາະ, ທະນາຄານນັ້ນໆເນາະ, ຈະເປັນ JDB LDB ການຄ້າຫຍັງກໍແລ້ວແຕ່ເນາະ. ນີ້ເນາະ ມັນຈະມີຄ່າທຳນຽມ 1,000 2,000 ແອດຈະເລືອກມາເປັນ LDB ຕົວນີ້ ຄລິກເຂົ້າໄປ ເລືອກທະນາຄານແລ້ວເນາະ ໃຫ້ເພື່ອນຄລິກຕໍ່ໄປເນາະ. ແລ້ວມັນຈະຖາມວ່າຢືນຢັນການຜ່ອນຊຳລະເນາະ ການຊຳລະເນາະ ຜ່ານທະນາຄານນີ້ແທ້ບໍ່ເນາະ ຄລິກເຂົ້າໄປເປີດໄປເລີຍ. ເອົາໃໝ່ເນາະ ເພື່ອນເອົາໃໝ່. ແອດຈະມາຂໍເລືອກເປັນການຄ້າເນາະ ເພາະເມື່ອກີ້ນີ້ LDB ມັນຜິດພາດໜ້ອຍໜຶ່ງເນາະ ມັນຜິດພາດເນາະ. ເຊິ່ງ LDB ກະຊຳລະໄດ້ເນາະ ແອດກະເຄີຍຊຳລະເນາະ ແຕ່ອັນນີ້ມັນເປັນບັນຊີທີ່ເຮົາຜູກຊື່ໆເນາະ ບໍ່ເປັນຫຍັງເນາະ. ຄລິກເຂົ້າໄປເນາະ. ນີ້ເນາະ ມັນຈະລວມໝົດ 151,000 ກໍຄືອີກ 1,000 ເນາະ ອາດຈະເປັນຄ່າທຳນຽມຂອງທະນາຄານເຂົາເນາະ. ທຳການຕໍ່ໄປເນາະ ເລືອກບັນຊີ ນີ້ເນາະ ຢືນຢັນການຊຳລະເງິນ ຊຳລະໄປເລີຍ ປຶບ ສຳເລັດ ຮຽບຮ້ອຍເນາະ. ບັດນີ້ເນາະ ແອດໄດ້ເວົ້າເຖິງການຂາຍຄຳບໍ່ ແມ່ນບໍ່? ຂາຍຄຳຫຼືຖອນຄຳ? ຂາຍຄຳກໍແບບເກົ່າເນາະ ການຊື້ຄຳຂາຍຄຳກໍເຮັດແບບເກົ່າເນາະ ເຮັດແບບຄືການຊື້ແຫຼະເນາະ. ເລືອກຈຳນວນເງິນວ່າຊິຢາກໄດ້ເງິນເທົ່າໃດ 500,000 ເລືອກຢູ່ ມັນຈະຕັດຢູ່ 0.2153 ກຣາມ ມັນຈະຕັດຄຳເຮົາເນາະ ແລ້ວມັນກໍຈະເຫຼືອເທົ່າໃດກໍຢູ່ຫັ້ນເນາະ. ຫຼືຈະຂາຍເປັນນ້ຳໜັກຄຳເນາະ ສົມມຸດເພື່ອນໆມີຢູ່ 1 ບາດ ຫຼື 2 ບາດກໍແລ້ວແຕ່ເນາະ ກໍຂາຍໜຶ່ງຫຸນ ມັນກໍຕີເປັນເງິນມາໃຫ້ເຮົານີ້ເນາະ ແລ້ວກໍກົດຕໍ່ໄປ ຢືນຢັນໄປຈັ່ງຊີ້ເນາະ. ສົມມຸດວ່າ ໂຕນີ້ແອດຈະໃຫ້ເປັນສ່ວນ ເບິ່ງເປັນສ່ວນກ່ອນເນາະ ແອດຈະບໍ່ທັນໄດ້ຂາຍ ດຽວແອດຈະມາຂາຍໃຫ້ເບິ່ງ ດຽວຈະມາແນະນຳເມນູກ່ອນເນາະ. ບັດນີ້ມາເບິ່ງການຖອນຄຳເນາະ ການຖອນຄຳເມນູຕໍ່ໄປ ນີ້ເນາະ ຖອນຄຳເນາະ. ເຊິ່ງການຖອນຄຳເນາະ ມັນຈະມີຢູ່ເນາະ ເທົ່າໃດ ນະຄອນຫຼວງເນາະ ນີ້ ມັນຈະມີຄຳພູວົງ, ຕະຫຼາດເຊົ້າ, ຕະຫຼາດວັງທອງ, ໄອເຕັກ, ວຽງຈັນເຊັນເຕີ, ວັດໄຕ ຫຼືວ່າສຳນັກງານໃຫຍ່ເນາະ ຢູ່ໂພນສີນວນເນາະ. ໃຫ້ເລືອກສາຂາ ແລ້ວກໍເລືອກຈຳນວນຄຳທີ່ເພື່ອນໆຢາກຖອນຫັ້ນເນາະ. ອັນນີ້ຈະເປັນຄຳຮູບປະພັນ ຫຼືຖອນຄຳແທ່ງ ກໍລອງໄປ ຢາກໄດ້ແບບໃດກໍລອງໄປສອບຖາມທາງສາຂາພຸ້ນເນາະ. ອັນນີ້ກໍຈະເປັນຕ່າງແຂວງເນາະ ຕ່າງແຂວງມັນຈະມີຢູ່ຈຳປາສັກ, ວຽງຈັນ ແລ້ວກໍໄຊຍະເທົ່ານັ້ນໜຶ່ງເນາະ. ໃຫ້ເພື່ອນໆໄປຄລິກເບິ່ງເອົາ ວຽງຈັນກໍຢູ່ສາຂາໂພນໂຮງ ກໍປະມານນີ້ເນາະ. ຈຳປາສັກກໍຢູ່ສາຂາໃດ? ສາຂາຕະຫຼາດດາວເຮືອງປາກເຊເລີຍເນາະ. ແລ້ວກໍໄຊຍະຈະຢູ່ສາຂາໄຊຍະບູລີເລີຍ ແລ້ວກໍເລືອກຈຳນວນຄຳທີ່ເຮົາໄປຖອນ ແລ້ວກໍໄປຫາສາຂາເລີຍເນາະ ທີ່ວ່າມັນມີຢູ່ໃນແອັບນີ້ຕ່າງຫາກ ແອັບນີ້ເລີຍເນາະ. ກໍຄືມັນຈະບໍ່ປານ ທີນີ້ແອດຈະມາຂາຍຄຳເລີຍເນາະ ທີ່ລູກທຶນກະຊ່າງເນາະ ແອດຈະຂາຍຄຳໃຫ້ເພື່ອນໆເບິ່ງເນາະ. ອັນນີ້ຈະເປັນກິດລົງທຶນເນຍເນາະ. ບັດນີ້ແອດຈະມາຂາຍຄຳ ບັດນີ້ແອດຊື້ໄວ້ 100,000 ເນາະ ບໍ່ຮູ້ວ່າຖືກຢູ່ເທົ່າໃດເນາະ. ແອດຈະຂາຍເປັນເງິນເລີຍ ດຽວນີ້ນະ ເງິນປັດຈຸບັນກໍຄື 98,453 ກີບ ກໍຄືຫຼຸບທຶນໄປເນາະ ຄ່າທຳນອກທຳນຽມອັນນັ້ນບໍ່ໄລ່ເນາະ. ອັນນີ້ຕົ້ນທຶນແອດຊື້ມາ 100,000 ແອດຈະເລືອກຂາຍທັງໝົດເລີຍເນາະ. ອັນນີ້ຄຳນີ້ມັນໜ້າຈະບໍ່ຮອດເນາະ ກໍຄືຢູ່ປະມານ ແອດຈະຂາຍເປັນເງິນ ແອດຈະຂາຍເລີຍ. ແອດກໍຊິໃສ່ຈຳນວນເງິນທີ່ແອດຊິຂາຍນະ ແອດຈະບໍ່ຈົ່ງໄວ້ເລີຍເນາະ ກໍຄື 98,000 ແອດຈະເອົາ 98,000 ແລ້ວກໍແລ້ວເນາະ ແອດຈະຂາຍເປັນເທົ່ານີ້ເນາະ. ມັນຈະຖືກຕັດຄຳໄປຢູ່ນີ້ ເພື່ອນເຫັນບໍ່ 0.0422 ກຣາມເນາະ ຄື 98,000 ນະ ແອດຈະຂາຍເນາະ ກໍຄືເພິ່ນວ່າ 100,000 ກໍຄືວ່າ 100,000 ເນາະ ຈຶ່ງຈະຂາຍໄດ້ ກໍຄືເພິ່ນວ່າຂັ້ນຕ່ຳຕ້ອງ 100,000 ຈຶ່ງຂາຍໄດ້ເນາະ ແຕ່ວ່າແອດຈະເຮັດໃຫ້ມັນເຕັມຈຳນວນ ແອດຈະຊື້ຄຳໃຫ້ມັນເຕັມຈຳນວນເນາະ ຈະຊື້ໄປເລີຍເນາະ ລົງທຶນກັບຄລິບນີ້ເນາະ ອາດຈະຊື້ອີກປະມານ ຕ່ຳສຸດກໍຈະປະມານ 100,000 ເນາະ 50,000 ນີ້ໜ້າຈະບໍ່ໄດ້ເນາະ. ແອດຈະໃສ່ໄປເລີຍ 100,000 ປຶບ ເລືອກທະນາຄານທີ່ເພື່ອນໆເນາະ ທີ່ເພື່ອນໆຜູກບັນຊີ ຫຼືວ່າທີ່ຈະຊຳລະກໍໄດ້ເນາະ ບັນຊີໃດກໍໄດ້ເນາະ ການຊື້ນີ້ບໍ່ຈຳກັດບັນຊີເນາະ ທີ່ວ່າມັນຈະເດ້ງເຂົ້າໄປເລີຍເນາະ. ເອົາ ມັນຜິດພາດຕົວໃດ ເອົາ ລອງໃຫ້ມັນຣີໂຫຼດໃໝ່ເນາະ ອຶບ ເມື່ອກີ້ຖ້າມັນເດ້ງກໍເພື່ອນໆເຂົ້າໃໝ່ເນາະ ມັນເປັນນຳແອັບ ມັນເປັນນຳລະບົບມັນເນາະ ອຶບ ເອົາໄປເລີຍເນາະ ຢ່າມັນ ໃຫ້ມັນຕັດເລີຍເນາະ. ໃຫ້ເພື່ອນເຫັນເລີຍຄລິບນີ້ ປຶບ ອອກເລີຍເນາະ ອອກຈາກການຄ້າໄປເລີຍ ນີ້ເນາະ ບັດນີ້ມາຣີໂຫຼດເນາະ ໃຫ້ເພື່ອນໆມາຣີໂຫຼດ ຖ້າວ່າມັນບໍ່ຂຶ້ນໃຫ້ເພື່ອນໆມາຣີໂຫຼດໂຕນີ້ເນາະ ຣີໂຫຼດໂຕນີ້ເນາະ ຄລິກເຂົ້າໄປເລີຍເນາະ ຣີໂຫຼດໂຕນີ້ ມັນຈະຂຶ້ນມາເນາະ. ນີ້ກໍຄືແອດລົງທຶນໄປ ບັດນີ້ແອດຈະຖອນເລີຍ ຖອນມາເລີຍເນາະ ບັດນີ້ລອງມາຖອນເນາະ ກໍຄືການຂາຍຄຳເນາະ ຄລິກເຂົ້າມາທີ່ການຂາຍຄຳ ປຶບ ຄືຈຳນວນເງິນກໍຄືແອດຈະລອງຖອນມາເລີຍເນາະ 196,000 ເລີຍ ໄດ້ບໍ່ເນາະ ລອງເອົາໄປ 196,900 ແອດຈະເອົາໝົດເລີຍ ມັນຈະໄດ້ບໍ່ ນີ້ ເມື່ອເພື່ອນໆຈະຖອນເປັນຈຳນວນເງິນ ຫຼືເປັນຄຳກໍແລ້ວແຕ່ເນາະ ອັນນີ້ແອດຈະຖອນເປັນຈຳນວນເງິນເນາະ ເພາະວ່າແອດບໍ່ໄດ້ຊື້ຮອດສະຫຼຶງວ່າຊັ້ນຊະ ຫຼືວ່າຊື້ຮອດຫຸ້ນເນາະ ກໍຈະຂາຍໃຫ້ເພື່ອນໆເບິ່ງ ອັນນີ້ມັນເປັນການສາທິດຊື່ໆເນາະ ແອດຈະຊື້ເລີຍ ແອດຈະທຳການຂາຍເນາະ ບັດນີ້ມັນຈະມານີ້ເນາະ ບັນຊີທີ່ເຮົາລົງທະບຽນໄວ້ ເພື່ອນໆເຫັນບໍ່ ນີ້ເປັນທະນາຄານການຄ້າທີ່ແອດໄດ້ລົງທະບຽນໄວ້ ຫຼືວ່າເຮົາຢາກປ່ຽນບັນຊີກໍໄດ້ເນາະ ຄລິກເຂົ້າໄປທີ່ປ່ຽນບັນຊີໄປເລີຍເນາະ ແຕ່ວ່າແອດຈະໃຊ້ບັນຊີນີ້ເນາະ ບັນຊີທີ່ວ່າແອດຈະໃຫ້ມັນໂອນເຂົ້ານີ້ເນາະ ກໍຄືເນາະ ສຳລັບລູກຄ້າທີ່ກົດຂາຍຫຼັງຈາກ 14 ໂມງເນາະ ຫຼືວ່າ 16 ໂມງເນາະ 4 ໂມງເນາະ ຈະແມ່ນຈະໄດ້ເງິນແຕ່ມື້ຖັດໄປ ເລີ່ມຕໍ່ 8 ໂມງເຊົ້າຫາ 16 ໂມງເນາະ ມື້ເຮັດການເຂົາເນາະ ມື້ທຳການເຂົາເນາະ ໃຫ້ເພື່ອນໆເບິ່ງເນາະ ກົດຖັດໄປເນາະ ໃສ່ລະຫັດທີ່ເພື່ອນໆຕັ້ງປິ່ນໄວ້ເນາະ ມັນວ່າຍອດຄຳຂອງທ່ານຍັງບໍ່ພຽງພໍ ເອົາໃໝ່ເນາະ. ທີ່ວ່າມັນຂຶ້ນຍອດຄຳບໍ່ພຽງພໍເນາະ ກໍຄືເຮົາໃສ່ກາຍເນາະ ເມື່ອກີ້ແອດໃສ່ໄປປະມານເທົ່າໃດ ໃສ່ເຕັມຈຳນວນເນາະ ສົມມຸດແອດໃສ່ເຕັມຈຳນວນ 109,600 ຂໍອະໄພເນາະ 196,906 ເນາະ ມັນຈະຂຶ້ນຄຳມາເປັນກະລາມແບບນີ້ເນາະ 0.0848 ເນາະ ໂຕນີ້ ແລ້ວຂອງເຮົາກໍຈະມາປະມານນີ້ເນາະ 0.0848 ເນາະ ເຊິ່ງແອດຄິດວ່າມັນຈະບໍ່ໃຫ້ເຕັມແມັກດອກເນາະ ມັນຈະບໍ່ໃຫ້ຖອນເຕັມແມັກນະ ລະເຮົາລອງມາໃສ່ໃຫ້ມັນຫຼຸດລົງເນາະ. ນ້ຳໜັກຄຳເນາະ ມັນຈະເປັນ 0.0844 ເນາະ. ແອດຈະໃຫ້ມັນຫຼຸດລົງຈາກຄຳທີ່ຈຳນວນທີ່ເຮົາຊື້ເນາະ ວ່າມັນຈະໄດ້ບໍ່. ລອງເບິ່ງອີກເທື່ອໜຶ່ງເນາະ. ກໍຄືວ່າສຳເລັດເນາະ ລໍມັນອະນຸມັດ ເຊິ່ງບໍ່ແມ່ນ ບໍ່ຖ້າລໍດອກ ອັນນີ້ປຶບ ເຂົ້າເລີຍເນາະ ເງິນແອດກໍເຂົ້າເລີຍນີ້ 1,096,000 ຖ້ວນເນາະ ກໍຄືມັນເອົາຖ້ວນເນາະ ມັນບໍ່ເອົາປາຍເນາະ. ແອດກໍບໍ່ແນ່ໃຈເນາະວ່າປາຍຫຼືຖ້ວນໄດ້ບໍ່. ແອດເອົາເງິນຖ້ວນມັນກໍເຂົ້າເລີຍເນາະ ລະບົບມັນຈະຕີເຂົ້າເລີຍເນາະ ເງິນເຂົ້າລຽບຮ້ອຍເນາະ. ເຊິ່ງເປັນການຊື້ຂາຍເສັດສົມບູນເນາະ ກໍຄືແອດໄດ້ຂາຍໄປແລ້ວເນາະ ກໍຄືເນີ້ຍ ຄຳແອດກໍຍັງເຫຼືອ ມັນເປັນພໍໄດ້ເສດສ່ຽວໜຶ່ງບໍ່ເນາະ ກໍຄືຕີເປັນຈຳນວນເງິນກໍ 900 ປາຍກີບເນາະ ກໍຄືສຳເລັດເນາະ. ກໍຄືວິທີກໍມີແຕ່ສ່ຳນີ້ແຫຼະເນາະເພື່ອນໆເນາະ. ເຊິ່ງເພື່ອນໆບໍ່ເຂົ້າໃຈກໍສາມາດສອບຖາມໄດ້ເນາະ. ຄລິບນີ້ຈະຍາວແດ່ເນາະ ກໍຄືແອດຈະຂໍສອນແບບລະອຽດແບບນີ້ເນາະ. ໜຶ່ງ ຫຼັກໆ ພາຍໃນແອັບມັນຈະບໍ່ມີຫຍັງຫຼາຍເນາະ ມັນຈະມີແຕ່ການຊື້ຄຳ ຂາຍຄຳ ແລະ ການຖອນຄຳ. ສ່ວນຫຼາຍບໍ່ມີໃຜຈະມາຖອນເນາະ ຄຳເນາະ ສ່ວນຫຼາຍເຮົາຈະຊື້ໄວ້ເພື່ອເກັງກຳໄລເນາະ ເອົາກຳໄລໂຕນີ້ເນາະ. ແລ້ວເພື່ອນໆກໍເບິ່ງກຳໄລມັນຂຶ້ນ ແລ້ວກໍຈຶ່ງມາຂາຍເທົ່ານັ້ນລະເນາະ. ເຊິ່ງພາຍໃນແອັບກໍໃຫ້ເພື່ອນໆເຂົ້າໄປຫຼິ້ນໄດ້ເລີຍເນາະ. ມັນຈະມີການເກັບເງິນເປັນງວດເປັນງວດເນາະ ການໃຊ້ແຜນມັນຈະເກັບເງິນມື້ລະແສນບໍ່ 12 ງວດ ຈັກຢູ່ເທົ່າໃດມັນກໍມີເນາະ ຢູ່ນີ້ເນາະ. ແອດຄິດວ່າກໍຈະບໍ່ສຳຄັນປານໃດ ມີແຕ່ພວກເຮົາຖອນຄຳໄວ້ ແລ້ວກໍຢາກຂາຍກໍຂາຍເທົ່ານັ້ນເນາະ. ດີກວ່າເຮົາເກັບເງິນສົດ ກໍຂຶ້ນໄປຂຶ້ນມາກໍດີຢ່າງໜຶ່ງເນາະ. ສຳລັບແອດກໍໃຊ້ວິທີການເກັບເງິນເນາະ. ສຳລັບຄລິບນີ້ເພື່ອນໆຄິດວ່າເນາະ ຄລິບມີປະໂຫຍດ ມີສາລະ ກໍຢ່າລືມກົດໄລ້ກົດແຊໃຫ້ແອດແດ່ເນາະ ເພື່ອເປັນກຳລັງໃຈເນາະ. ໃນຄລິບຕໍ່ໄປຢາກໃຫ້ເຮັດຫຍັງກໍຄອມເມັນບອກໄດ້ເລີຍເນາະ. ສຳລັບຄລິບນີ້ສະບາຍດີເນາະ.